ສົມມຸດຂອງທີ່ເຈົ້າຖືຢູ່ນີ້ ເອົ້າ ເຈົ້າໂປຣໂມດຂາຍເບິ່ງດູ ເຈົ້າລອງເວົ້າເບິ່ງດູ. ສະບາຍດີທຸກຄົນ ມື້ນີ້ມີກະເຫຼັ້ມມາໃໝ່ ໃຜຢາກໄດ້ສັ່ງຊື້ໄດ້ເລີຍເດີ. ໃນລາຄາເທົ່າໃດ? ລາຄາ 13,000. 13,000 ເນາະ. ໂດຍ. ສາມາດສັ່ງໄດ້ເນາະ. ໂດຍ. ພິມຄຳວ່າສົນໃຈຢູ່ໃຕ້ຄອມເມັນເລີຍ. ໂອ້ ເກັ່ງໆໆ ພີ່ນ້ອງເອີຍ. ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ໂອ້ຍ ສຽງກະ ນ້ອງເພິ່ນຫົວສຽງແລ້ວ ພີ່ນ້ອງເອີຍ. ເອົາ ມື້ນີ້ກະໄດ້ເຂົ້າມາຫາທາງເຂດອີກເຂດໜຶ່ງເນາະ ພີ່ນ້ອງເອີຍ ເຊິ່ງທາງທີມງານເຮົາກໍໄດ້ເຂົ້າມາຫຼາຍຄົນແລ້ວເນາະ ພີ່ນ້ອງເອີຍ. ກໍມີທັງພໍ່ແມ່ພີ່ນ້ອງ FC ເພິ່ນໃຫ້ຄວາມສົນໃຈຫຼາຍເນາະ ພີ່ນ້ອງເອີຍ. ມີຢູ່ສາມຄົນບໍ່ເນາະ ພີ່ນ້ອງເອີຍ. ດຽວຈັ່ງເຂົ້າໄປຖາມຊື່ສຽງ ຮຽງນາມຂອງນ້ອງເພິ່ນເນາະ ວ່າຊື່ຈັ່ງໃດຈັ່ງໃດເນາະ ພີ່ນ້ອງເອີຍ. ໄປ ດຽວໄປຫາທາງນ້ອງໆເພິ່ນທັງສອງເລີຍເນາະ ພີ່ນ້ອງເອີຍ. ສຽງກະແຫບໆແດ່ເດີພີ່ນ້ອງເດີ ຂໍໂທດຂໍອະໄພຫຼາຍໆເນາະ ບໍ່ເຊົາຈັກເທື່ອພີ່ນ້ອງເອີຍ. ໄປຫານ້ອງເພິ່ນກັນເລີຍພີ່ນ້ອງເອີຍ. ໄປພີ່ນ້ອງເອີຍ ນີ້ແຫຼະນ້ອງເພິ່ນກັນເນາະ. ສະບາຍດີເດີຫຼ້າເດີ. ໂດຍ ໃສເຮືອນເຈົ້າຢູ່ໃສ? ໄປ ພາລາວາວໄປເບິ່ງແດ່ໄປ. ອຶບ ອຶບ ຢູ່ນີ້ເນາະ ຜ່ານໄປຜ່ານມາຊື່ໆໄດ໋ພີ່ນ້ອງເອີຍ. ຢູ່ກັນຈັກຄົນນີ້ລະ? ເຈົ້າຢູ່ສອງຄົນກັບພໍ່. ອາ ຕິດໄມໃຫ້ລະວ່າ. ຢູ່ຈັ່ງໃດນີ້? ບໍ່ໄດ້ຢູ່ແລ້ວ. ບໍ່ໄດ້ຢູ່ແລ້ວ. ໂດຍ. ແລ້ວເຈົ້າຢູ່ ພໍ່ໄປເຮັດວຽກແລ້ວ. ເຈົ້າຢູ່ໃສຊະຕອນນີ້? ຢູ່ຍາຍນຳແມ່ເຖົ້າ. ຢູ່ເຮືອນຍ່າ. ໂດຍ. ອໍ ແຕ່ວ່າພໍ່ເຈົ້າມາກໍນອນຢູ່ນີ້ບໍ່? ບໍ່ ລາວນອນຢູ່ໂຮງງານທຸກມື້. ສົມມຸດວ່າພໍ່ເຈົ້າມານະ? ບໍ່ຮູ້. ບໍ່ຮູ້. ແມ່ເດ້ຊະ? ແມ່ປະກັນແລ້ວ. ແມ່ປະກັນແລ້ວ. ໂດຍ. ເພິ່ນຢູ່ໃສຊະບັດນີ້? ຢູ່ເມືອງຫວຽດ. ແມ່ເຈົ້າເປັນຄົນຫວຽດບໍ່? ເປັນຄົນລາວເທິງຫັ້ນແຫຼະ. ອໍ ແຕ່ລາວຢູ່ເມືອງຫວຽດ. ມາຢູ່ນີ້ ຄືຫວຽດ. ອໍ ສຳນຽງຄືຫວຽດ. ໂດຍ. ລາວຢູ່ເມືອງ ຫວຽດ. ໂອ້ຍ ມາທາງນີ້ແຫຼະ. ໂອເຄ ມາຢູ່ນີ້. ອໍ ນີ້ເຮືອນເຈົ້າ ແຕ່ວ່າເຈົ້າບໍ່ໄດ້ຢູ່ແລ້ວ. ໂດຍ. ໄປຢູ່ ຂໍຢູ່ນຳຍ່າ. ໂດຍ. ຜູ້ນີ້ນະເປັນນ້ອງໄອ້ ບໍ່ແມ່ນ ຢູ່ເຮືອນຫຼັງໃກ້ໆນ້ອງໃຈດີເລີຍ. ໂອ້ ຢູ່ໃກ້ກັນ. ໂດຍ. ຄິດວ່າເປັນອ້າຍນ້ອງກັນເບິດສາມ ບໍ່ແມ່ນເນາະ. ໂດຍ. ເປັນລູກພີ່ລູກນ້ອງ. ເປັນລູກພີ່ລູກນ້ອງກັນ. ລູກເອື້ອຍລູກນ້ອງ ລູກພີ່ລູກນ້ອງ. ໂດຍ. ເຈົ້າຊື່ວ່າຈັ່ງໃດເຈົ້າ? ຊື່ລ້ຽງ. ຊື່ລ້ຽງ. ໂດຍ. ຜູ້ນີ້ເດ້? ແຕງຈິງ. ແຕງຈິງ. ໂດຍ. ແຕງຈິງ. ຄືບໍ່ຊື່ແຕງໄທ ແຕງຈິງ ແຕງໂມໂລດ. ໂອ້ຍ ໄອນີ້ກະເນາະ. ອ້າວ ມາມື້ນີ້ກະບໍ່ມີຫຍັງມາຝາກ ມີແຕ່ນ້ຳສົ້ມນີ້ແຫຼະມາຝາກນະ. ຂອບໃຈ. ໂດຍ. ຄົນລະອັນເດີ. ໂດຍ. ແຕ່ພໍ່ເຈົ້າຍັງຢູ່ ເຈົ້າຢູ່ນຳພໍ່ເຈົ້າຢູ່ນີ້? ໂດຍ. ເຈົ້າບໍ່ມີອ້າຍມີນ້ອງບໍ່? ບໍ່. ຢູ່ກັບພໍ່ສອງຄົນ? ໂດຍ. ເຈົ້າມີລູກ ພໍ່ແມ່ເຈົ້າມີເຈົ້າຜູ້ດຽວນີ້ບໍ່? ໂດຍ. ພໍ່ເຈົ້າເພິ່ນເຮັດວຽກຢູ່ໃສນະ? ຢູ່ໂຮງງານ. ຢູ່ໂຮງງານ. ໂດຍ. ຕອນຄ່ຳນີ້ວ່າຊິໄປນອນເຝົ້ານຳລາວ. ບໍ່? ໂດຍ ລາວໄປຮັບ. ເຈົ້າເຮັດວຽກເຮັດງານຫຍັງຢູ່ບ້ານ? ຢູ່ເຮືອນນະ ໄປສວນ. ໄປສວນ. ໄປຫາໜໍ່ໄມ້ນີ້. ໂອ້ ຫາໜໍ່ໄມ້ມາຂາຍ. ບໍ່ແມ່ນ ຫາກິນ. ກິນ. ໂດຍ. ຄິດວ່າເຈົ້ານອນຢູ່ນີ້ ໂອ້ ນອນບໍ່ໄດ້ ນອນບໍ່ໄດ້ແລ້ວນີ້ເນາະ ພີ່ນ້ອງເອີຍ. ແຕ່ວ່າເຮືອນຊານນີ້ເຈົ້າບໍ່ມີເນາະ? ໂດຍ. ດິນນີ້ເປັນດິນຂອງພໍ່ເຈົ້າເອງບໍ່? ດິນພໍ່ເຖົ້າ. ດິນພໍ່ເຖົ້າ. ຄ່ຳມືດແລ້ວເນາະ ພີ່ນ້ອງເອີຍ. ກໍພໍດີວ່າທາງທີມງານເພິ່ນຜູ້ເດີນທາງນຳແດ່ກໍມີແລ້ວເນາະ ເດີນທາງກັບ ພີ່ນ້ອງ ທັງບ່າວລີ ທັງບ່າວຕຽງກໍເດີນທາງມື້ນີ້ ພີ່ນ້ອງ. ຖ້າວ່າຕົກໃຈເບິດ ຄິດວ່າເຈົ້ານອນຢູ່ນີ້. ບໍ່ໄດ້ນອນ. ແລ້ວໄປພໍ້ກັບບ່າວຕຽງເພິ່ນຢູ່ໃສ? ເພິ່ນສອນຫອຍ. ໄປສອນຫອຍ. ໂດຍ. ພໍ່ເຈົ້ານີ້? ໂດຍ. ໄປກັບນ້າສາວແລະແມ່. ໂດຍ ໂດຍ. ກັບໃຈດີ. ອາຍຸຈັກປີລະ? 13. 13 ເຈົ້າເດ? 14. 14. ໂດຍ. ເອົ້າ ຂ້ອຍຄິດວ່າຜູ້ນີ້ໄດ້ຊິອັນນ້ອຍກວ່າຜູ້ນີ້ ໃສ່ເກີບສັ້ນສູງຊື່ໆ. ຜູ້ນີ້ 13 ເນາະ ຜູ້ນີ້ 14. ໂດຍ. ໄປນຳກັນຄູ່ມື້ບໍ່ສູ່ເຈົ້າ? ໂດຍ. ໄປນຳກັນຄູ່ມື້. ຄືຈັ່ງວ່າເຫັນໄປຫາພື້ນຫາຫຍັງບໍ່? ໂດຍ. ໂດຍ. ຊື່ນ້ອງແຕງຈິງ. ອັນນີ້ ລຽງ. ລຽງ. ໂດຍ. ຊື່ຍັງຈຳບໍ່ທັນໄດ້ພີ່ນ້ອງ. ໄດ້ຮູ້ຈັກຢູ່ບໍ່ທີ່ທາງທີມງານເຂົ້າມານີ້? ເຄີຍເຫັນເພິ່ນຢູ່ບໍ່? ບໍ່ເຄີຍ. ບໍ່ເຄີຍເຫັນເລີຍ. ຄັ້ງແລກເລີຍເນາະ. ໂດຍ. ມັນມືດແລ້ວພີ່ນ້ອງເອີຍ ເຫຼື້ອມຕາແດ່ເດີ. ພາບກໍບໍ່ສວຍບໍ່ງາມປານໃດພີ່ນ້ອງເອີຍ ເພາະວ່າເອົາມາຊ່ວງແລງໆເນາະ. ເຫັນເພິ່ນແລກໆນີ້ຢ້ານຢູ່ບໍ່? ຢ້ານ. ຢ້ານ ຕົກໃຈໜ້ອຍໜຶ່ງ. ຕົກໃຈໜ້ອຍໜຶ່ງ. ໂດຍ. ບໍ່ຕ້ອງຢ້ານເດີ. ຢ້ານວ່າເຄີຍເຫັນໃນໂທລະສັບ ເຈົ້າບໍ່ເຄີຍ? ເຫັນແຕ່ບ່າວນິວ ບ່າວຕຽງ ແລະ ບ່າວລີ. ເຫັນແຕ່ບ່າວນິວ ບ່າວຕຽງ ບ່າວລີ. ໂດຍ. ໂອ້ ຮູ້ເນາະ ກັບບ່າວນິວເນາະ ຮູ້ເນາະ. ຮູ້. ບ່າວນິວບັດຮູ້. ແລ້ວອ້າຍຊື່ຫຍັງ? ລາວວ່າເອົາຊື່ບ່າວໄລເດີ. ໂດຍ. ໂດຍ. ເຄີຍເບິ່ງໂທລະສັບຢູ່ເນາະ ເຄີຍເຫັນບ່າວຕຽງກັບບ່າວລີ. ໂດຍ. ບ່າວນິວ. ບ່າວລາວແດ່. ບ່າວລາວກໍເຫັນ ອາຈານລາວກໍເຫັນ. ໂດຍ. ແລ້ວກໍໃຜແດ່? ເຫັນແຕ່ຊ່ຳນັ້ນ. ເຫັນແຕ່ຊ່ຳນັ້ນ. ໂດຍ. ທັງເຈົ້າໄດ້ເຄີຍເຫັນບໍ່? ບໍ່ເຄີຍເຫັນ. ບໍ່ເຄີຍເຫັນເລີຍ. ບໍ່ໄດ້ເບິ່ງໂທລະສັບບໍ່ຊະ? ເບິ່ງ ແຕ່ວ່າບໍ່ເຄີຍເບິ່ງ. ຄິດວ່າບໍ່ມີໂທລະສັບ. ມີແຕ່ມີບໍ່ໂທລະສັບ? ມີ. ມີຢູ່ເນາະ. ໂດຍ. ມັນເປັນພໍ່ມາຮັບ. ພໍ່ມາຮັບ? ໂດຍ. ມາຮັບເຈົ້າໄປນອນພຸ້ນບໍ່? ໂດຍ. ໄກບໍ່ໝ່ອງໄປນອນ? ບ່ອນໂຮງງານ ບ່ອນໃກ້ໆນີ້ເດ້. ອໍ ພໍ່ມາຮັບ ເພິ່ນມາຮັບຄູ່ມື້ບໍ່? ໂດຍ. ເອົາ ເຈົ້າບໍ່ໄດ້ ສະແດງວ່າເຈົ້າບໍ່ໄດ້ນອນຢູ່ນີ້? ໂດຍ. ບາງເທື່ອກໍນອນ ບາງເທື່ອບໍ່ໄດ້ນອນເລີຍ. ອໍ ແຕ່ວ່າສ່ວນຫຼາຍໄປນອນນຳພໍ່ຢູ່ພຸ້ນ? ໂດຍ. ກັບເຈດີແດ່. ເຈດີກໍໄປນອນຢູ່ພຸ້ນ? ໂດຍ. ເຈົ້າກໍໄປນອນຢູ່ພຸ້ນ? ບໍ່ ນອນຢູ່ເຮືອນ. ນອນຢູ່ພໍ່ກັບແມ່. ອ້າວ ດີແລ້ວເນາະ ທາງພໍ່ເພິ່ນກະຢ້ານລູກໄປຫຼິ້ນໄປທ່ຽວວ່າຈັກແຫຼະ. ບໍ່ ລາວແບບວ່າໄປເຝົ້າຊ່ອຍພໍ່. ອໍ ໄປເຝົ້າຊ່ອຍ. ໄປເຝົ້າຫຍັງຫັ້ນນະ? ໄປເຝົ້າໂຮງງານຊື່. ເຝົ້າໂຮງງານຊື່ໆ. ໂດຍ. ມັນເປັນໂຮງງານຫຍັງລະ? ໂຮງງານບໍ່ຮູ້. ໂຮງງານບໍ່ຮູ້. ໂດຍ. ເອົາ ເພິ່ນ ບໍ່ຮູ້. ເອົ້າ ເຂົາຍັງບໍ່ທັນເປີດ. ເພິ່ນບໍ່ໄດ້ບອກວ່າເປັນໂຮງງານ. ອໍ ມັນເປັນໂຮງງານໃໝ່ບໍ່? ເພິ່ນເຮັດ ກຳລັງເຮັດ. ດົນແລ້ວ ແຕ່ລາວຍັງບໍ່ທັນເປີດ. ອໍ ແຕ່ວ່າຍັງບໍ່ຮູ້ວ່າເພິ່ນຊິເຮັດຫຍັງ. ໂດຍ. ອໍ ເພິ່ນໃຫ້ໄປເຝົ້າຊື່ ໆ. ໂດຍ. ເພິ່ນໃຫ້ເດືອນເທົ່າໃດໄປເຝົ້າ? ເດືອນ 2 ລ້ານ. 2 ລ້ານ. ໂດຍ. ອໍ ເຝົ້າຊື່ໆເນາະ. ສີ່ຄົນເຝົ້າ. ສີ່ຄົນເຝົ້າ. ໂດຍ. ເພິ່ນໃຫ້ເບິດຄົນ ເບິດສີ່ຄົນບໍ່? ບໍ່ ຜູ້ລະລ້ານ. ໃຫ້ຜູ້ລະລ້ານ. ແຕ່ ຕ່ນ້ອງບໍ່ໄດ້. ນ້າບ່າວກັບພໍ່ລາວ. ນ້າບ່າວກັບພໍ່ໄດ້. ນ້າບ່າວກັບພໍ່. ໂດຍ. ນ້າບ່າວເຈົ້າກໍລ້ານໜຶ່ງ. ໂດຍ. ພໍ່ເຈົ້າກໍລ້ານໜຶ່ງ. ໂດຍ. ແມ່ນບໍ່ ພໍ່ເຈົ້າບໍ່ຂີ່ລົດຈັກມາກີ້? ແມ່ນ. ລາວກໍຍັງໜຸ່ມຢູ່ເດ້ເນາະ. ຍັງບໍ່ເຖົ້າໄດ໋ ຄິດວ່າເຖົ້າເດ້. ພໍ່ກັບແມ່ປະກັນແຕ່ດົນແລ້ວບໍ່? ປະຕັ້ງແຕ່ນ້ອຍໆ ຕັ້ງແຕ່ເກີດມາແລ້ວກໍປະເລີຍ. ໂອ້ ປະໃຫ້ແມ່ເຖົ້າລ້ຽງ. ສະແດງວ່າເຈົ້າກໍເຄີຍເຫັນຢູ່ບໍ່ແມ່? ບໍ່ເຄີຍ. ບໍ່ເຄີຍເລີຍ. ໂດຍ. ເພິ່ນກໍໄດ້ຕິດຕໍ່ມາຫາຢູ່ບໍ່ລະ? ບໍ່. ບໍ່ເນາະ. ເຮືອນຫຼັງນີ້ບໍ່ໄດ້ນອນຈັກປີລະ? ເກືອບ 2 ປີ. 2 ປີແລ້ວ. ໂດຍ. ແຕ່ວ່າເຮືອນນີ້ເປັນເຮືອນເຈົ້າເນາະ ພໍ່ເນາະ. ໂດຍ ໂດຍ ຢູ່ສອງຄົນກັບພໍ່ ພີ່ນ້ອງເອີຍ ນີ້ແຫຼະ. ພາກັນກິນເຂົ້າກິນນ້ຳນະບໍ່? ກິນແລ້ວ. ໄດ້ຫຍັງກິນ? ກິນໜໍ່ໄມ້. ໜໍ່ໄມ້. ໂດຍ. ບໍ່ວ່າຍາມແລ້ງຍາມຝົນ ພີ່ນ້ອງເອີຍ ທາງນີ້ກິນແຕ່ໜໍ່ໄມ້ເນາະ. ນີ້ແຫຼະ ອາຫານບ້ານເຮົາ ພີ່ນ້ອງເອີຍ ກິນແຕ່ໜໍ່ໄມ້ນີ້ແຫຼະ. ແຖວນີ້ເພິ່ນບໍ່ໄດ້ມີເຊມີຫຍັງບໍ່ຊະ? ບໍ່ມີ. ມີແຕ່ນ້ຳຫ້ວຍ. ບໍ່ໄດ້ໄປຫາຊ່ອນປູຊ່ອນປາບໍ່? ບາງເທື່ອກໍໄປຫາ. ໄປຫາຢູ່. ເຄີຍໄປເຮັດວຽກເຮັດງານຢູ່ບໍ່ ຊຸເຈົ້າ? ເຄີຍ. ເຄີຍເຮັດວຽກ. ເຮັດວຽກຢູ່ໃສ? ເຂົາຈ້າງເອົາ. ບໍ່ ແບບວ່າໄປຂາຍເຄື່ອງຂາຍຂອງຢູ່ ບໍ່ເຄີຍ. ບ້ານດົງ ເຊໂປນ ຈັ່ງຊີ້ ເຄີຍໄປຢູ່ບໍ່? ບໍ່ເຄີຍເນາະ. ຍັງນ້ອຍຢູ່ພີ່ນ້ອງເອີຍ. ເຄີຍແຕ່ໄປເພິ່ນຈ້າງຂົນມັນ. ໂດຍ. ອີຫຍັງນີ້ເນາະ ໄປຕະຫຼອດ. ໂດຍ. ວັນຢຸດໄປ. ຍັງ ຍັງຮຽນ ຍັງຮຽນເບິດສາມບໍ່? ໂດຍ. ນ້ອງຊາຍໜຶ່ງຄົນ. ອໍ ຜູ້ນີ້ກໍຮຽນ. ໂດຍ. ກໍຮຽນ. ຮຽນ. ຮຽນ ປ. ໃດແລ້ວ? ປ.5 ປ.5 ໂດຍ. ໂອ້ ຍັງຮຽນຢູ່ ປ.5 ຢູ່ ຄິດວ່າຮອດ ມ. ແລ້ວ. ຍັງຢູ່ເນາະ. ໂດຍ. ຮຽນຊ້າແດ່ໜ້ອຍໜຶ່ງ. ໂດຍ. ຈັກວ່າຕົກຫ້ອງເລື້ອຍປະຈັກ. ຕົກຫ້ອງ. ຄ້າງຫ້ອງປີໜຶ່ງ. ຄ້າງຫ້ອງປີໜຶ່ງ. ເພາະວ່າບໍ່ມີໃຜໄປສົ່ງເລີຍ. ອໍ ຍັງນ້ອຍ. ໄກ ໄກບໍ່ຈາກນີ້ໄປ? ໄກ. ຢູ່ບ້ານສະກີພຸ້ນ. ໂອ້ ຢູ່ບ້ານສະກີພຸ້ນບໍ່? 2 ຫຼັກກວ່າ. ຍ່າງໄປບໍ່? ໂດຍ. ວັນຈັນ ວັນເຄົາລົບທຸງກໍຄືແລ່ນໄປ. ຄູ່ມື້ນີ້ກໍຍ່າງ. ໂດຍ. ບາງເທື່ອນ້າສາວບໍ່ເຂົ້າວຽກກໍ ນ້າສາວໄປສົ່ງ. ອໍ ຖ້າຄູຂີ່ລົດໃຫຍ່ ແລະ ຄູໃຫ້ຂີ່ນຳ. ໂດຍ. ສົມມຸດວ່າບໍ່ມີໃຜໄປກໍໄດ້ຍ່າງໄປ ພາກັນຍ່າງໄປ. ໂດຍ. ໂອ້ ມື້ນີ້ຊຸເຈົ້າບໍ່ໄດ້ໄປບໍ່ຈະ? ເຂົາພັກ. ບໍ່ໄດ້ໄປ ຄູພັກ. ໂອ້ ຄູພັກ. ໂດຍ. ໂດຍ ຄັນມີລົດຖີບລົດຫຍັງກໍຍັງໄຄແລ້ວເນາະ. ໂດຍ. ລົດຖີບປັ່ນໄປສາມສີ່ຄົນ ມີຈັກສອງຄັນຊ້ອນກັນເອົາເນາະ. ໂດຍ. ລົດຖີບໄຟຟ້າກໍຍັງດີໄດ໋ພີ່ນ້ອງເອີຍ. ບໍ່ມີບໍ່ລົດຖີບໃນເຮືອນນີ້? ບໍ່ມີ. ບໍ່ມີເລີຍ. ຂະໜາດໄຟຟ້າກໍຍັງບໍ່ມີ. ເອົ້າ ໄຟຟ້າກໍຍັງບໍ່ມີບໍ່ນີ້? ໂດຍ. ຫ້ອງນ້ຳກໍຍັງບໍ່ມີ. ຍັງບໍ່ມີເລີຍພີ່ນ້ອງ ມືດຕື້ໆຢູ່ນະ. ເຂດນີ້ຄືໄຟຍັງທັນໄດ້ເຂົ້າບໍ່ ເຂດນີ້ນະ? ບໍ່. ຄົນ ຫຼືວ່າເຮືອນຫຼັງອື່ນເພິ່ນມີຢູ່? ບໍ່ມີເລີຍ. ບໍ່ມີເລີຍ. ໂດຍ. ຢູ່ເຮືອນເຈົ້າກໍບໍ່ມີ? ໂດຍ. ມີແຕ່ອັນນັ້ນ ແສງອາທິດ ອັນນັ້ນ ເຮືອນຫຼັງ ໄຟໂຊລາເຊວ. ໂດຍ. ໂອ້ ເອົ້າ ບັດເພິ່ນໃຊ້ນ້ຳ ເພິ່ນໃຊ້ນ້ຳຫຍັງຊະນີ້? ນ້ຳອັນນັ້ນ ນ້ຳມາແຕ່ພູ. ນ້ຳມາແຕ່ພູ. ໂດຍ. ມັນກໍໄຫຼແຮງຢູ່ໄດ໋ເນາະ. ມັນໄຫຼທຸກມື້ ບໍ່ໄດ້ອັດເລີຍ. ອໍ ໄຫຼຕະຫຼອດ ໄຫຼປະຢູ່ນັ້ນໄດ້ບໍ່? ຍາມຝົນຕົກແລ້ວມັນກໍຢຸດ ຢຸດແລ້ວກໍໄປຕໍ່ອີກ. ເພິ່ນຊິໄປຕໍ່ຫຼາຍຄົນ. ໂອ້ ຕໍ່ມາແຕ່ພູພຸ້ນບໍ່ ສາຍນີ້ນະ? ໂດຍ. ໂອ້ ດີເດ້ນີ້ເນາະ ແບບບໍ່ໄດ້ເສຍຄ່ານ້ຳຄ່າໄຟເດີພີ່ນ້ອງເອີຍ ຄັກຢູ່. ໃນຄວາມຝັນຢາກໄດ້ຫຍັງໃນຄວາມຝັນ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ຢາກໄດ້ເຮືອນເນາະ. ໂດຍ. ບໍ່ມີເຮືອນຢູ່ເດ້ ຢາກ ໃນຄວາມຝັນກໍຢາກມີເຮືອນເປັນຂອງຕົວເອງເນາະ. ໂດຍ. ຄັ້ງໜຶ່ງພີ່ນ້ອງເອີຍ ຄັ້ງໜຶ່ງໃນຊີວິດ ຢາກມີເປັນຂອງຕົວເອງພີ່ນ້ອງເອີຍ. ໃຫຍ່ມາຄັນຮຽນຈົບນີ້ ເຈົ້າຢາກເປັນຫຍັງ? ເປັນແມ່ຄ້າຂາຍເຄື່ອງອອນລາຍ. ຂາຍ ແມ່ຄ້າເປັນຂາຍເຄື່ອງອອນລາຍ. ໂດຍ. ອໍ ດີລະພີ່ນ້ອງເອີຍ ຊຸມື້ນີ້ນີ້ ເຮົາເຮັດໃນໂລກອອນລາຍ ຄັນເຮົາເຮັດໄປໃນທາງທີ່ຖືກກະໄດ້ເງິນພີ່ນ້ອງເອີຍ. ຄັນເຮົາໄປແບບວ່າບໍ່ຖືກກະບໍ່ໄດ້ຄືກັນ ໂລກອອນລາຍເຮົານີ້ກະພີ່ນ້ອງເອີຍ. ວ່າແຕ່ເຮົາມີຄວາມສາມາດ ເຮົາກ້າສະແດງອອກ ກ້າເວົ້າ ກ້າວ່າ ເຮົາກໍໄດ້ເຮັດໃນໂລກໂຊຊຽວເດີ. ໂດຍ. ເຮົາມີຄອນເທັນດີໆ ຄິດໄດ້ ສະແດງອອກມາເລີຍ. ໂດຍ. ເຮົາບໍ່ຕ້ອງອາຍ ຄັນເຮົາອາຍແຫຼະ ບໍ່ຜ່ານເຮັດທາງນີ້. ມີຄອນເທັນດີໆ ເຮັດອອກໄປເລີຍ. ລາງເທື່ອຜູ້ທີ່ເພິ່ນຂາຍເຄື່ອງອອນລາຍຢູ່ ເພິ່ນຢາກເອົາເຈົ້າໄປຣີວິວສິນຄ້າ ສາມາດໄປໄດ້ ມີຄ່າໂຕ. ໄປບໍ່ ຄັນມີແລ້ວນະ? ໄປ. ໄປເນາະ. ໂດຍ. ສົມມຸດຂອງທີ່ເຈົ້າຖືຢູ່ນີ້ ເອົ້າ ເຈົ້າໂປຣໂມດຂາຍເບິ່ງດູ ເຈົ້າລອງເວົ້າເບິ່ງດູ. ສະບາຍດີທຸກຄົນ ມື້ນີ້ມີກະເລັມມາໃໝ່ ໃຜຢາກໄດ້ສັ່ງຊື້ໄດ້ເລີຍເດີ. ໃນລາຄາເທົ່າໃດ? ລາຄາ 13,000. 13,000 ເນາະ. ໂດຍ. ສາມາດສັ່ງໄດ້ເນາະ. ໂດຍ. ພິມຄຳວ່າສົນໃຈຢູ່ໃຕ້ຄອມເມັນເລີຍ. ໂອ້ ເກັ່ງໆໆ ພີ່ນ້ອງເອີຍ ສົ່ງຟຣີທົ່ວ ທົ່ວປະເທດ ທົ່ວປະເທດ. ເກັ່ງໆ ພີ່ນ້ອງເອີຍ ເຄີຍນະ ເຈົ້າເຄີຍເຮັດຢູ່ບໍ່? ບໍ່ເຄີຍ ບໍ່ເຄີຍ ແຕ່ເຫັນຢູ່ໃນໂທລະສັບ ແຕ່ວ່າເຄີຍເຫັນໃນໂທລະສັບເນາະ. ໂດຍ. ແຕ່ວ່າຄັນຂາຍເຄື່ອງອອນລາຍນີ້ ຄິດຢາກຂາຍໄປໃນຮູບແບບໃດ? ຂາຍສິນຄ້າແນວ ເສື້ອ ເສື້ອ ເສື້ອຜ້າ. ໂດຍ. ຂາຍເສື້ອຜ້າເນາະ. ຂາຍເສື້ອຜ້າ ຂາຍເຄື່ອງອອນລາຍ ຂາຍຄຣີມ ຂາຍຫຍັງເນາະ. ໂດຍ. ຊຸມື້ນີ້ໃຜກ້າເຮັດກະໄດ້ແຫຼະພີ່ນ້ອງເອີຍ. ເຈົ້າເດ້ ເຈົ້າເດ້? ຄືກັນ ຄືກັນ. ໂດຍ. ຄືກັນເບິດສອງເນາະ. ເອົາ ເຈົ້າລອງເບິ່ງດູເຈົ້າ. ສະບາຍດີທຸກຄົນ ມື້ນີ້ມີກະເລັມມາ ເອົາໃໝ່ ລົດສົ້ມບໍ່? ເອົາໃໝ່ ເອົາໃໝ່. ທຸກຄົນ ມື້ນີ້ມີກະເລັມລົດສົ້ມມາໃໝ່ເນາະ ລາຄາບໍ່ແພງ ລາຄາ 13,000 ສົ່ງຟຣີທົ່ວປະເທດ. ລົດຊາດເປັນຈັ່ງໃດ? ລົດຊາດ ແຊບ ຫວານ ສົ້ມໆ ໜ້ອຍໜຶ່ງ. ໃຜສົນໃຈຄອມເມັນໃຕ້ຄອມເມັນເລີຍ. ພິມຄຳວ່າ ຝຶກໄປເລື້ອຍໆເນາະ. ໂດຍ. ຝຶກໄປເລື້ອຍໆ ດຽວກໍຊິນເອງພີ່ນ້ອງເອີຍ. ຄືລາວບ່າວກໍຄືກັນ ແລກໆນີ້ ລາວບ່າວເຮັດຄລິບນີ້ ເປີດຄລິບ 3 ມື້ຍັງບໍ່ທັນໄດ້ຢູ່ ອາຍສຽງເຈົ້າຂອງອີກ ບໍ່ກ້າພີ່ນ້ອງເອີຍ. ຄືເຈົ້ານີ້ຖືວ່າເກັ່ງນະ ກ້າອອກກ້ອງ ກ້າສະແດງອອກ. ຕໍ່ໄປຄັນມີແບບວ່າເຟສເຈົ້າຂອງ ອີ່ຫຍັງເຈົ້າຂອງກະ ເຈົ້າກ້າສະແດງອອກກະສຸດຍອດແຫຼະ ສາມາດໄປໄດ້ພີ່ນ້ອງເອີຍ. ເກັ່ງໆ ພີ່ນ້ອງເອີຍ. ໄປຊະ ມີແຕ່ລາວບ່າວກັບກ່ອນເດີຊະເດີ. ໂດຍ. ມື້ອື່ນຊິມາຢ້ຽມມາຢາມໃໝ່ເນາະ. ໂດຍ. ມັນຄ່ຳມັນມືດແລ້ວພີ່ນ້ອງເອີຍ ພາບກະບໍ່ສວຍບໍ່ງາມປານໃດພີ່ນ້ອງເອີຍ. ສຽງກະເລີ່ມແຫບເຂົ້າ ແຫບເຂົ້າແລ້ວພີ່ນ້ອງເອີຍ. ຊິໄດ້ໄປຫາໝໍອີ່ຫຼີແລ້ວພີ່ນ້ອງເອີຍ ແບບນີ້ບໍ່ໄຫວແລ້ວ. ໄປ ສະບາຍດີເດີຫຼ້າເດີ. ສະບາຍດີ ຂໍໃຫ້ອ້າຍເດີນທາງປອດໄພ ໂດຍ ໂຊກດີເດີ. ໂດຍ ໂດຍ ເດີ. ໂດຍ. ມາ ລາວບ່າວຂໍໄມນີ້ ໄປນອນພຸ້ນນະບັດນີ້ເນາະ. ໂດຍ. ຍັງບໍ່ທັນອາບນ້ຳ. ຕ້ອງອາບນ້ຳກ່ອນບໍ່? ໂດຍ. ອໍ ໂອເຄ ຈະໄປອາບນ້ຳອາບໃນເດີເນາະ. ນີ້ແຫຼະພີ່ນ້ອງເອີຍ ສະພາບເຮືອນຊານເພິ່ນເນາະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງໝໍໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ. ສະບາຍດີ.